ມື້ນີ້ຂ້າພະເຈົ້າຂໍຂອບອົກຂອບໃຈເປັນຢ່າງສູງທີ່ທ່ານໄດ້ໃຫ້ກຽດຕິດຕາມຮັບຟັງຮັບຊົມລາຍການຂອງພວກເຮົາເນາະ. ລາຍການຂອງພວກເຮົານີ້ເປັນລາຍການທີ່ຈະນຳສັນຕິສຸກມາສູ່ຊີວິດຂອງເຮົາ, ມາສູ່ຄອບຄົວຂອງເຮົາ ແລະ ມາສູ່ສັງຄົມຂອງເຮົາດ້ວຍ. ກໍເປັນຫົວຂໍ້ເລື່ອງທີ່ພະເຢຊູໄດ້ຊົງເທດສະໜາມາເປັນເວລາ 2000 ກວ່າປີແລ້ວ ເທິງພູເຂົາທີ່ປະເທດອິດສະຣາແອນ ໃນພະທຳມັດທາຍບົດທີ 6 ຂໍ້ 19 ເຖິງ 24 ເນາະ ບອກວ່າ ພະເຢຊູບອກວ່າ ຢ່າສະສົມຊັບສົມບັດຂອງພວກທ່ານໄວ້ໃນໂລກນີ້, ແຕ່ຈົ່ງສະສົມຊັບສົມບັດຂອງທ່ານໄວ້ໃນສະຫວັນ, ເພາະວ່າການສະສົມຊັບສົມບັດໄວ້ໃນໂລກນີ້ນັ້ນ ມັນມີທັງຂີ້ໝ້ຽງ, ມັນມີທັງມອດເຈາະກິນໄດ້ ແລະ ກໍມັນມີທັງໂຈນມາລ່ວງລັກງັດແງະເອົາໄປໄດ້. ແລ້ວພະອົງໄດ້ຊົງມ້ວນຕອນທ້າຍນັ້ນວ່າ ຖ້າທ່ານສະສົມຊັບສົມບັດຂອງທ່ານໄວ້ທີ່ໃດ, ຈິດໃຈຂອງທ່ານກໍຢູ່ທີ່ນັ້ນ. ສະແດງວ່າຖ້າເຮົາສະສົມຄວາມສະໜຸກສະໜານ, ຄວາມເພີດເພີນໄວ້ໃນໂລກນີ້, ຈິດໃຈຂອງເຮົາກໍມຸ່ງຫວັງຢູ່ແຕ່ໃນໂລກນີ້ເທົ່ານັ້ນ, ບໍ່ໄດ້ຄິດເຖິງອະນາຄົດວ່າຕາຍແລ້ວເຮົາຊິເປັນຈັ່ງໃດ, ບໍ່ສົນ. ກໍຄືວ່າຂໍໃຫ້ມີຄວາມສຸກສະໜຸກສະໜານ, ໄດ້ຢູ່ໄດ້ກິນໄດ້ອີ່ມໃນໂລກນີ້ກໍພໍແລ້ວ. ເລື່ອງໂລກໜ້ານັ້ນເປັນເລື່ອງອີກເລື່ອງໜຶ່ງ, ຊຶ່ງມີຈິດໃຈຈົດຈ່ອຢູ່ແຕ່ໃນໂລກນີ້ເທົ່ານັ້ນ, ບໍ່ໄດ້ມີຈິດໃຈຈົດຈ່ອຝາກໄວ້ກັບພະເຈົ້າໃນສະຫວັນ. ເພາະສະນັ້ນ ໃນມື້ນີ້ ຂ້າພະເຈົ້າຢາກຈະນຳເລື່ອງລາວມາໃຫ້ພີ່ນ້ອງໄດ້ຮັບຟັງເຖິງສາມປະການດ້ວຍກັນ. ປະການທີໜຶ່ງກໍຄືໃຫ້ເຮົາສະສົມຊັບສົມບັດຂອງເຮົາໄວ້ກັບພະເຈົ້າໃນສະຫວັນ, ເພາະວ່າບ່ອນຫັ້ນເປັນບ່ອນທີ່ຈີລັງຢັ້ງຢືນ, ເປັນບ່ອນທີ່ບໍ່ມີໃຜລ່ວງລັກເອົາໄປໄດ້, ເປັນບ່ອນທີ່ສົມບັດຂອງເຮົາທີ່ແທ້ຈິງຢູ່ທີ່ນັ້ນ, ແລະ ເຮົາຈະໄປໃຊ້ດ້ວຍຄວາມຊື່ນຊົມຍິນດີ, ດ້ວຍຄວາມສຸກ. ໃນສຸພາສິດຂອງພາສາອັງກິດ ເຂົາເຈົ້າບອກວ່າ Someday someone else will live in your house and sleep in your bed and spend what you have and mow on your grave. ກໍສະແດງວ່າສິ່ງຕ່າງໆທີ່ເຮົາມີຢູ່ໃນໂລກນີ້ ເຮົາອາດຈະບໍ່ໄດ້ໃຊ້ມັນສະເໝີໄປ, ຄົນອື່ນອາດຈະມາໃຊ້ແທນເຮົາ. ເພາະສະນັ້ນ ພະເຈົ້າຈຶ່ງບໍ່ຢາກໃຫ້ເຮົາໄວ້ວາງໃຈໃນສິ່ງຂອງເງິນທອງຊັບສົມບັດທີ່ເຮົາມີຢູ່ໃນໂລກນີ້, ເພາະວ່າມັນອາດຈະບໍ່ສາມາດທີ່ຈະໄດ້ໃຊ້ດ້ວຍຄວາມສຸກສະບາຍໄດ້. ໃນພະທຳປະຖົມມະການບົດທີ 5 ຂໍ້ 15 ເຖິງ 16 ເປັນເລື່ອງລາວທີ່ຂຽນໄວ້ຫຼາຍພັນປີມາແລ້ວ ໂດຍຄົນຜູ້ໜຶ່ງທີ່ເປັນເສດຖີ ໝັ້ງມີ ມີຄວາມສຸກຫຼາຍ, ມີເງິນມີທອງຫຼາຍ, ແລ້ວກໍໄດ້ເປັນພະມະຫາກະສັດທີ່ຍິ່ງໃຫຍ່ຂອງໂລກໃນຍຸກນັ້ນ. ທ່ານນັ້ນກໍຄືທ່ານໂຊໂລໂມ ຫຼື ໂຊໂລມອນ. ທ່ານໄດ້ຂຽນວ່າ ເຂົາໄດ້ຄອດອອກມາຈາກຄັນມານດາດ້ວຍຕົວລ່ອນຈ້ອນສັນໃດ, ເຂົາກໍຈະໄປເໝືອນກັບເຊັ່ນດຽວກັນສັນນັ້ນ, ແລະ ເຂົາຈະບໍ່ສາມາດເອົາຜົນງານອັນໃດຕິດມືໄປນຳໄດ້ຈັກຢ່າງດຽວ. ນີ້ກໍເປັນສິ່ງທີ່ໜ້າເສົ້າສະຫຼົດໃຈອີກຢ່າງໜຶ່ງ, ແລະ ສິ່ງທີ່ໜ້າເສົ້າສະຫຼົດໃຈອີກຢ່າງສອງກໍຄືວ່າ ເຂົາເກີດມາຢ່າງໃດ ເຂົາຈະຕ້ອງໄປຢ່າງນັ້ນ. ເຂົາຈະບໍ່ສາມາດໄດ້ຮັບປະໂຫຍດອັນໃດໃນສິ່ງທີ່ເຂົາໄດ້ລົງທຶນລົງແຮງໄດ້ສ້າງໄວ້. ສະແດງວ່າທ່ານຜູ້ເປັນເສດຖີຜູ້ນີ້ໄດ້ຮູ້ເຫັນຈິງກ່ຽວກັບເລື່ອງຄວາມລ່ຳລວຍ, ການມີເງິນມີທອງ, ການມີສິ່ງຂອງມາກມາຍກ່າຍກອງ, ແຕ່ສິ່ງເຫຼົ່ານີ້ບໍ່ສາມາດທີ່ຈະນຳຄວາມສຸກມາສູ່ທ່ານໄດ້. ອັນນັ້ນເປັນປະການທີໜຶ່ງ. ອັນປະການທີສອງກໍຄືວ່າ ໃຫ້ເຮົາສະສົມການດີ, ການຊອບທຳໄວ້ກັບພະເຈົ້າຜູ້ຢູ່ໃນສະຫວັນ. ເພາະວ່າການສະສົມຄວາມດີຄວາມຊອບທຳໄວ້ໃນສະຫວັນນັ້ນ ມັນເປັນສິ່ງທີ່ບໍ່ສາມາດທີ່ຈະເຮັດໃຫ້ເຮົາໜີຈາກມັນໄປໄດ້. ມອດກໍມາເຈາະບໍ່ໄດ້, ຂີ້ໝ້ຽງກໍມາກັດບໍ່ໄດ້ ແລະ ໂຈນມາງັດແງະເອົາໄປກໍບໍ່ໄດ້. ມັນເປັນຂອງເຮົາຕະຫຼອດ, ມັນບໍ່ໄດ້ເປັນຂອງຄົນອື່ນ. ໜັງສືພະທຳ 1 ເປໂຕ ບົດທີ 1 ຂໍ້ 3 ບອກວ່າ, ສາທຸການແດ່ພະເຈົ້າພະບິດາແຫ່ງພະເຢຊູຄຣິດເຈົ້າຂອງເຮົາທັງຫຼາຍ, ຜູ້ໄດ້ຊົງຍ້າຍຂ້າພະເຈົ້າອອກຈາກຄວາມມືດ ເຂົ້າມາສູ່ອານາຈັກແຫ່ງຄວາມສະຫວ່າງ ແຫ່ງພະບຸດທີ່ຮັກຂອງພະອົງ ແລະ ເຂົ້າມາສູ່ຄວາມຫວັງໃຈອັນມີຊີວິດຢູ່ ໂດຍການຄືນພະຊົນຂອງອົງພະເຢຊູຄຣິດເຈົ້າ ເພື່ອໃຫ້ເຮົາໄດ້ຮັບມໍລະດົກ ຊຶ່ງບໍ່ຮູ້ເປື່ອຍເນົ່າ, ບໍ່ຊົ່ວມົວໝອງ, ບໍ່ຫ່ຽວແຫ້ງໄປ ແລະ ຊົງຖືກຮັກສາໄວ້ໃນສະຫວັນ ໂດຍຜູ້ລິດເດດຂອງພະເຈົ້າຊົງເຝົ້າຮັກສາໄວ້ດ້ວຍຄວາມເຊື່ອ ແລະ ພ້ອມແລ້ວທີ່ຈະປາກົດໃນວັນສຸດທ້າຍໃຫ້ແກ່ເຮົາທັງຫຼາຍ. ກໍສະແດງວ່າ ມໍລະດົກ ສິ່ງຂອງຕ່າງໆທີ່ເຮົາຝາກໄວ້ກັບພະເຈົ້າ, ຄຸນງາມຄວາມດີທີ່ເຮົາຝາກໄວ້ກັບພະເຈົ້ານັ້ນ ມັນເປັນຂອງເຮົາຢູ່ແນ່ນອນ ແລະ ມີຜູ້ທີ່ມີອຳນາດ, ມີລິດເດດ ຊົງເຝົ້າຮັກສາໄວ້ໃຫ້ເຮົາ ແລະ ພ້ອມແລ້ວທີ່ຈະມອບໃຫ້ແກ່ເຮົາໃນວັນໜຶ່ງ ເມື່ອເຮົາຈາກໂລກນີ້ໄປ. ເປັນບ່ອນທີ່ເຮົາແນ່ໃຈໄດ້, ໄວ້ວາງໃຈໄດ້, ບໍ່ມີຜູ້ໃດມາເອົາຂອງເຮົາໄປໄດ້. ພະທຳ 1 ເປໂຕຣ ບົດທີ 3 ຂໍ້ 9 ໄດ້ບອກວ່າ, ຢ່າຕອບແທນການຮ້າຍ, ຢ່າຕອບແທນການດ່າ. ກົງກັນຂ້າມ, ຈົ່ງທຳດີແກ່ເຂົາ, ໂດຍວ່າພະອົງຊົງເອີ້ນທ່ານມາໃຫ້ກະທຳການຢ່າງນີ້, ເພື່ອທ່ານທັງຫຼາຍຈະໄດ້ຮັບພະພອນມາເປັນມໍລະດົກ. ກໍໝາຍຄວາມວ່າ ພອນຄວາມສຸກເປັນມໍລະດົກ, ເປັນຂອງຕົກທອດມາຈາກພະເຈົ້າທີ່ຈະຊົງມອບໃຫ້ກັບເຮົາ. ພະເຈົ້າຕ້ອງການໃຫ້ເຮົາທຳການດີຕອບແທນການຊົ່ວ, ຄືບໍ່ໃຫ້ແກ້ແຄ້ນ, ຄືບໍ່ໃຫ້ດ່າຕອບແທນການດ່າ. ມີຜູ້ໃດດ່າເຮົາ, ເຮົາກໍບໍ່ດ່າຕອບ. ມີຜູ້ໃດຮ້າຍເຮົາ, ເຮົາກໍບໍ່ຮ້າຍຕອບ. ມີຜູ້ໃດເຮັດການບໍ່ດີບໍ່ຊອບກັບເຮົາ, ເຮົາກໍບໍ່ເຮັດຕອບເຂົາ. ເຮົາເຮັດການດີຕອບເຂົາ. ເຖິງແມ່ນວ່າເຮົາຈະທໍລະມານໃຈ, ຈະທຸກໃຈ, ຈະເຈັບໃຈ, ຂໍໃຫ້ເຮົາອົດເອົາ, ເພາະວ່າອັນນີ້ມັນເປັນການທ້ອນໂຮມຄວາມດີຂອງເຮົາເອງໄວ້ກັບພະເຈົ້າໃນສະຫວັນ. ພະອົງໄດ້ສະສົມໄວ້ໃຫ້ເຮົາ. ເຮົາເຮັດມື້ໃດ ແປວ່າເຮົາສະສົມໄວ້ມື້ນັ້ນ, ແລ້ວເຮົາພ້ອມແລ້ວທີ່ຈະໄປໃຊ້ຢ່າງມີຄວາມສຸກຕະຫຼອດໄປ. ພະທຳ 1 ເປໂຕຣ ບົດທີ 4 ຂໍ້ 19 ກໍບອກວ່າ, ເຫດສະນັ້ນໃຫ້ຄົນທັງຫຼາຍທົນທຸກທໍລະມານຕາມນ້ຳພະໄທຂອງພະເຈົ້າ, ຈົ່ງຝາກຈິດວິນຍານຂອງຕົນເອງໄວ້ກັບພະເຈົ້າ ຜູ້ຊົງສ້າງອັນທ່ຽງທຳ. ຝາກຄຸນງາມຄວາມດີໄວ້ກັບພະເຈົ້າ, ຝາກຈິດວິນຍານໄວ້ກັບພະເຈົ້າ, ຝາກການກະທຳໄວ້ກັບພະເຈົ້າ, ຝາກການປະຕິບັດໃນໂລກນີ້ໄວ້ກັບພະເຈົ້າ. ພະເຈົ້າຊົງທ່ຽງທຳບໍ່ເໝືອນມະນຸດ. ຖ້າເຮົາເຮັດການດີໄວ້, ພະອົງກໍເອົາຄວາມດີຕອບແທນເຮົາ. ບໍ່ຄືມະນຸດ. ບາງເທື່ອມະນຸດນີ້ເຮົາເຮັດຄວາມດີໃຫ້ເຂົາ, ບາງເທື່ອເຂົາກໍເອົາຄວາມບໍ່ດີຕອບແທນເຮົາກໍມີ. ອັນນີ້ເປັນຂອງມະນຸດ, ແຕ່ພະເຈົ້າບໍ່ໄດ້ເປັນແບບນັ້ນ. ນັ້ນເປັນປະການທີສອງ, ໃຫ້ເຮົາຝາກຄຸນງາມຄວາມດີໄວ້ກັບພະເຈົ້າ. ແລະ ປະການທີສາມ, ພະເຈົ້າບອກວ່າ ຖ້າຊັບສົມບັດຂອງເຮົາຢູ່ທີ່ໃດ, ຈິດໃຈຂອງເຮົາກໍຢູ່ທີ່ນັ້ນ, ຄວາມຫວັງຂອງເຮົາກໍຢູ່ທີ່ນັ້ນ. ເພາະສະນັ້ນ ໃຫ້ເຮົາທັງຫຼາຍໄດ້ຝາກຈິດໃຈໄວ້ເບື້ອງເທິງເບື້ອງສູງກັບພະເຈົ້າ, ສະສົມຊັບສົມບັດໄວ້ໃນສະຫວັນ. ເຖິງແມ່ນວ່າເຮົາເກີດມາໃນໂລກນີ້ນີ້ ຈະມີຄວາມທຸກລຳບາກ, ຈະມີອັນໃດອັນໜຶ່ງເກີດຂຶ້ນກັບຊີວິດກັບຄອບຄົວຂອງເຮົາ, ເຮົາກໍບໍ່ຫວັ່ນ, ເພາະວ່າຄວາມສຸກຂອງເຮົາລໍຖ້າຢູ່. ຊັບສົມບັດຂອງເຮົາມີແລ້ວຢູ່ໃນສະຫວັນ, ພະເຈົ້າໄດ້ສະສົມໄວ້ໃຫ້ແລ້ວ. ແຕ່ວ່າກ່ອນທີ່ພວກເຮົາຈະມາເປັນຜູ້ທີ່ເປີດບັນຊີທະນາຄານຄວາມດີໄວ້ກັບພະເຈົ້າເນີ້ຍ, ເຮົາຈະຕ້ອງມາເປັນທາຍາດຂອງພະເຈົ້າກ່ອນນະ. ເພາະວ່າສິ່ງທີ່ເຮົາຈະສາມາດທີ່ຈະເປັນທາຍາດຂອງພະເຈົ້າໄດ້ ມີຢູ່ຫ້າປະການດ້ວຍກັນ. ຄື ໜຶ່ງ ເຮົາຕ້ອງໄດ້ຍິນໄດ້ຟັງພະຄຳຂອງພະອົງສາກ່ອນ. ອັນທີສອງ ເຮົາກໍຕ້ອງເກີດມີຄວາມເຊື່ອເກີດຂຶ້ນ. ຖ້າຜູ້ໃດບໍ່ມີຄວາມເຊື່ອແລ້ວຈະເປັນທີ່ພໍພະໄທຂອງພະເຈົ້າ, ພະເຈົ້າກໍບອກວ່າຈັ່ງຊັ້ນ. ແລະ ອັນທີສາມ ເຮົາຈຳເປັນຕ້ອງປ່ຽນແປງຊີວິດໃໝ່. ມີຫຼາຍສິ່ງຫຼາຍຢ່າງທີ່ເຮົາເຮັດມາ, ທີ່ເຮົາປະຕິບັດມາ, ທີ່ມັນບໍ່ດີ, ທີ່ມັນບໍ່ຊອບ, ທີ່ມັນບໍ່ເປັນຄວາມຊອບທຳ, ທີ່ມັນເປັນຄວາມຊົ່ວ, ເຮົາກໍປ່ຽນ, ເຮົາບໍ່ເອົາ, ເຮົາບໍ່ເຮັດອີກຕໍ່ໄປ. ເຮົາຕັ້ງຕົ້ນໃໝ່, ຕັ້ງຕົ້ນຊີວິດໃໝ່. ແລ້ວກໍອັນທີສີ່ກໍຄືຈະຕ້ອງສາລະພາບນາມຂອງພະເຢຊູຕໍ່ໜ້າມະນຸດ, ເພາະວ່າພະເຢຊູບອກວ່າ ຖ້າຜູ້ໃດຍອມສາລະພາບນາມຂອງເຮົາຕໍ່ໜ້າມະນຸດ, ເຮົາກໍຈະຍອມຮັບຜູ້ນັ້ນຕໍ່ໜ້າພະພັກພະບິດາຜູ້ຢູ່ໃນສະຫວັນ. ແລະ ອັນທີຫ້າ ເຮົາກໍຕ້ອງຕັດສິນໃຈທີ່ຈະ ລົບລ້າງຄວາມຜິດບາບດ້ວຍການບັບຕິສະມາໃນນ້ຳ. ເພາະວ່າເປັນຄຳສັນຍາຂອງພະເຈົ້າວ່າ ຖ້າເຮົາບັບຕິສະມາໃນນ້ຳ ເປັນຂຶ້ນມາຈາກນ້ຳ ເຮົາກໍມີຊີວິດໃໝ່ ເຮົາກໍໄດ້ຮັບການໃຫ້ອະໄພບາບ ອະໄພຄວາມຜິດອັນເກົ່າອັນຫຼັງທີ່ເຮົາໄດ້ເຮັດແລ້ວ. ນີ້ແຫຼະຄືການທີ່ເຮົາເຂົ້າມາເປີດບັນຊີສະສົມຊັບສົມບັດໄວ້ກັບພະເຈົ້າໃນຄຣິສຕະຈັກຂອງພະອົງ. ເຮົາມາຢູ່ໃນຄຣິສຕະຈັກ ແລະ ເຮົາຈະສະສົມຊັບສົມບັດຂອງເຮົາໃນຄຣິສຕະຈັກນີ້ ເພື່ອຝາກໄວ້ກັບພະເຈົ້າຂອງເຮົາໃນສະຫວັນ. ພະທຳໂຣມບອກວ່າ ບົດທີ 8 ຂໍ້ 16 17 ບອກວ່າ ຝ່າຍພະວິນຍານນັ້ນກໍຊົງຮ່ວມເປັນພະຍານກັບເຮົາທັງຫຼາຍວ່າ ພວກເຮົາເປັນບຸດຂອງພະເຈົ້າ. ເຫັນບໍ່ພີ່ນ້ອງ? ຖ້າເຮົາເຮັດແບບນີ້ ສະແດງວ່າເຮົາສາມາດທີ່ຈະມາເປັນລູກຂອງພະເຈົ້າ. ຖ້າເຮົາທັງຫຼາຍເປັນບຸດຂອງພະເຈົ້າແລ້ວ ເຮົາກໍຈະໄດ້ຮັບມໍລະດົກຈາກພະເຈົ້າ ແລະ ເປັນຜູ້ທີ່ຮ່ວມມໍລະດົກກັບພະຄຣິດ. ສະແດງວ່າເຮົາຈະໄດ້ຮັບມໍລະດົກທີ່ພະເຈົ້າສະສົມໄວ້ ແລະ ເຮົາຈະໄດ້ຮ່ວມມໍລະດົກນັ້ນກັບພະເຢຊູຄຣິດ. ພະເຢຊູຄຣິດເປັນຜູ້ທີ່ມີອຳນາດນັ່ງຢູ່ໃນສະຫວັນ, ມີທູດສະຫວັນເປັນໂກດເປັນລ້ານທີ່ເຝົ້າຮັກສາຢູ່, ທີ່ຄອຍໃຫ້ຄວາມອາລັກຂາ, ທີ່ຄອຍໃຫ້ການສັນລະເສີນເຍີນຍໍ, ໄດ້ຮັບກຽດຕິຍົດ, ໄດ້ຮັບຊື່ສຽງ. ພວກເຮົາທີ່ເປັນບຸດຂອງພະເຈົ້າ ແລະ ຝາກຄຸນງາມຄວາມດີໄວ້ກັບພະເຈົ້າ, ເຮົາກໍຈະໄດ້ຮັບມໍລະດົກແບບນັ້ນ, ຄືຈະໄດ້ມີສິດທີ່ຈະເປັນທາຍາດ, ເປັນບຸດຂອງພະເຈົ້າ, ນັ່ງຢູ່ໃນສະຫວັນຢ່າງມີຄວາມສຸກ. ຖ້າເຮົາທັງຫຼາຍທົນທຸກທໍລະມານດ້ວຍກັນກັບພະອົງນັ້ນ, ພວກເຮົາກໍຈະໄດ້ຮັບສະຫງ່າລາສີເໝືອນກັບພະອົງ. ອັນນີ້ເປັນສິ່ງທີ່ພະອົງໄດ້ຊົງສັນຍາໄວ້. ຄັ້ງໜຶ່ງພະເຢຊູເຄີຍບອກເສດຖີຄົນໜຶ່ງ, ເພາະວ່າມີເສດຖີຄົນໜຶ່ງເຂົ້າມາຖາມພະເຢຊູວ່າ ເຮັດຈັ່ງໃດຂ້ານ້ອຍຈຶ່ງຈະສາມາດເປັນຄົນດີຄົບຖ້ວນ ຫຼື ເປັນຄົນທີ່ຝາກຄຸນງາມຄວາມດີໄວ້ກັບພະເຈົ້າໄດ້? ພະເຢຊູບອກເສດຖີຄົນນັ້ນວ່າຈັ່ງໃດ? ໃນໜັງສືມັດທາຍບົດທີ 19 ຂໍ້ 21 ໄດ້ບອກວ່າ ຖ້າທ່ານທັງຫຼາຍປາດຖະໜາຢາກເປັນຄົນດີຄົບຖ້ວນແລ້ວ, ກໍຈົ່ງໄປຂາຍສິ່ງຂອງທີ່ທ່ານມີຢູ່ ແລ້ວເອົາໄປແຈກຈ່າຍໃຫ້ແກ່ຄົນຍາກຈົນ, ແລ້ວທ່ານກໍຈົ່ງຕາມເຮົາມາ. ພະເຢຊູບອກເຂົາແບບນັ້ນ. ໂອ້ ເສດຖີຄົນນີ້ກໍຕົກໃຈ ເສຍໃຈ, ບໍ່ສາມາດເຮັດໄດ້ ເພາະວ່າມີຈິດໃຈຜູກພັນຢູ່ກັບຊັບສົມບັດທີ່ຕົນເອງສ້າງມາໄດ້, ບໍ່ຢາກເອົາໄປໃຫ້ໃຜ, ບໍ່ຢາກເອົາໄປຊ່ວຍເຫຼືອຜູ້ໃດ. ເພາະສະນັ້ນ ສິ່ງທີ່ພະເຢຊູສອນກໍຄືວ່າຕ້ອງຍອມເສຍສະຫຼະ, ຕ້ອງມີຈິດໃຈກວ້າງຂວາງ, ມີຈິດໃຈເອື້ອເຟື້ອເຜື່ອແຜ່ຄົນອື່ນ, ຊ່ວຍເຫຼືອຜູ້ອື່ນ, ບໍ່ແມ່ນເຫັນແກ່ຕົວເອງຝ່າຍດຽວ, ກອບໂກຍແຕ່ຕົນເອງຝ່າຍດຽວ. ຖ້າເປັນແບບນີ້ກໍສະແດງວ່າພະເຢຊູໄດ້ຊົງເຕືອນໃຫ້ເຮົາທັງຫຼາຍເປັນຜູ້ທີ່ຍອມເສຍສະຫຼະສະສົມຄວາມດີໄວ້ກັບພະເຈົ້າໃນສະຫວັນ. ຕໍ່ມາໃນສະໄໝຂອງຄຣິສຕະຈັກ, ອັກຄະສາວົກເປົາໂລກໍໄດ້ກຳຊັບນັກເທດຜູ້ໜຶ່ງຊື່ຕິໂມທຽວ ໃຫ້ເຕືອນຄົນທີ່ຮັ່ງມີ ມີເງິນມີຄຳຫຼາຍໃນໂລກນີ້ວ່າ, ຈາກໜັງສື 1 ຕິໂມທຽວ ບົດທີ 6 ຂໍ້ 17 ເຖິງ 19 ບອກວ່າ, ຢ່າໃຫ້ເຂົາມີຈິດໃຈອວດອົງຖືໂຕ. ຄົນທີ່ຮັ່ງມີ, ຄົນທີ່ມີເງິນມີຄຳເນີ້ຍ, ພະເຈົ້າເຕືອນວ່າຢ່າໃຫ້ເຂົາອວດໂຕຈອງຫອງ, ຖືວ່າຕົວເອງມີອຳນາດ, ຖືວ່າມີເງິນມີຄຳ, ຈະເຮັດຈັ່ງໃດກໍໄດ້, ຈະໃຊ້ຈັ່ງໃດກໍໄດ້, ຈະຈ້າງຜູ້ໃດໄປເຮັດບໍ່ດີບໍ່ຮ້າຍກັບຜູ້ໃດກໍໄດ້. ບໍ່ແມ່ນໃຫ້ອວດອົງຖືໂຕແບບນັ້ນ. ຖ້າມີເງິນມີຄຳແລ້ວກໍເປັນຝີຢູ່ຂີ້ແຮ່ເນາະ, ຄົນຍາກຄົນຈົນມາເວົ້າກໍບໍ່ຢາກເວົ້ານຳ, ບໍ່ຢາກຊ່ວຍເຫຼືອຜູ້ໃດ. ພະເຈົ້າບອກວ່າຢ່າເປັນແບບນັ້ນ. ແລະ ອັນທີສອງຄື ຢ່າວາງໃຈໃນຊັບສົມບັດທີ່ມັນບໍ່ທ່ຽງ. ສະແດງວ່າຊັບສົມບັດທີ່ເຂົາມີ, ຄວາມຮັ່ງມີທີ່ເຂົາມີນັ້ນ ມັນບໍ່ທ່ຽງ, ມັນບໍ່ທ່ຽງໝັ້ນ, ມັນບໍ່ແມ່ນຂອງເຂົາສະເໝີໄປ, ມັນອາດຈະມາພັກຊົ່ວຄາວຢູ່ກັບເຂົາເທົ່ານັ້ນ. ແຕ່ຈົ່ງໃຫ້ໄວ້ວາງໃຈໃນພະເຈົ້າ. ຕ້ອງການໃຫ້ໄວ້ວາງໃຈໃນພະເຈົ້າ. ເປັນຫຍັງຈຶ່ງໄວ້ວາງໃຈໃນພະເຈົ້າ? ເພາະວ່າພະເຈົ້າເປັນຜູ້ທີ່ຈະອວຍພອນໃຫ້ເຂົາໄດ້ໃຊ້ຊັບສົມບັດທີ່ເຂົາມີຢູ່ນັ້ນ ຢ່າງຄຸ້ມຄ່າ, ຢ່າງສຸກສະບາຍ, ຢ່າງດີ. ບໍ່ແມ່ນວ່າຊິໃຫ້ຄົນອື່ນມາໃຊ້ແທນ, ບໍ່ແມ່ນວ່າຊິໃຊ້ສິ່ງຂອງທີ່ເຂົາມີຢູ່ນັ້ນ ໂດຍທີ່ບໍ່ມີຄ່າ, ບໍ່ມີຄຸນປະໂຫຍດອັນໃດ, ບໍ່ຄຸ້ມຄ່າ ວ່ານັ້ນໄປ. ມັນເສຍໄປໂດຍທີ່ເຮົາບໍ່ໄດ້ຕັ້ງໃຈທີ່ວ່າຈະເສຍມັນໄປ. ແຕ່ຖ້າເຮົາໄວ້ວາງໃຈໃນພະເຈົ້າ, ພະເຈົ້າຈະອວຍພອນໃຫ້ເຮົາໄດ້ໃຊ້ຢ່າງຄຸ້ມຄ່າ. ແລະ ໃນຂໍ້ຕໍ່ໄປວ່າ ພະອົງໄດ້ຊົງປະທານໃຫ້ແກ່ເຮົາຢ່າງບໍລິບູນ ເພື່ອຈະໃຫ້ພວກເຮົາເນີ້ຍໄດ້ໃຊ້ດ້ວຍຄວາມປີຕິຍິນດີ. ຈົ່ງສັ່ງໃຫ້ເຂົາເຮັດແຕ່ຄຸນງາມຄວາມດີ. ເຫັນບໍ່ພີ່ນ້ອງ? ເພາະວ່າຄຸນງາມຄວາມດີເນີ້ຍ ມັນເປັນການສະສົມຊັບສົມບັດໄວ້ໃນສະຫວັນ. ພະເຈົ້າບອກວ່າ ຈົ່ງສັ່ງໃຫ້ເຂົາເຮັດແຕ່ຄຸນງາມຄວາມດີ, ໃຫ້ເຂົາຮັ່ງມີໃນການປະຕິບັດອັນດີງາມ. ບໍ່ແມ່ນໃຫ້ຮັ່ງມີແຕ່ສິ່ງຂອງໃນໂລກນີ້ເທົ່ານັ້ນ, ແຕ່ພະເຈົ້າຕ້ອງການໃຫ້ເຂົາຮັ່ງມີໂດຍການປະຕິບັດອັນດີງາມ, ໃຫ້ເຂົາມີໃຈສັດທາ, ມີໃຈເອື້ອເຟື້ອເຜື່ອແຜ່ ແລະ ບໍ່ເຫັນແກ່ຕົວ. ຢ່າງນີ້ຈຶ່ງຈະເປັນການທ້ອນໂຮມຊັບສົມບັດໄວ້ໃນສະຫວັນ, ຊຶ່ງເປັນຮາກຖານ, ເປັນຮາກເຫງົ້າ, ເປັນພື້ນຖານ, ເປັນ foundation ອັນດີສຳລັບພາຍໜ້າ. ສະແດງວ່າສຳລັບທີ່ເຮົາຈະໄປເຖິງພາຍໜ້ານີ້ ມັນເປັນຮາກຖານອັນດີທີ່ເຮົາຈະໄດ້ພົບໄດ້ຮັບໃນບັ້ນປາຍຂອງຊີວິດຂອງເຮົາທັງຫຼາຍ. ດັ່ງນັ້ນ ຢາກຈະຂໍໃຫ້ເຮົາໄດ້ພິຈາລະນາວ່າພະເຈົ້າສອນໃຫ້ເຮົາຜູ້ທີ່ເປັນຄົນຮັ່ງມີ, ມີເງິນມີຄຳ, ມີສິ່ງຂອງເງິນທອງຕ່າງໆ, ພະເຈົ້າຕ້ອງການໃຫ້ເຮົາເປັນຄົນທີ່ມີຈິດໃຈກວ້າງຂວາງ, ເອື້ອເຟື້ອເຜື່ອແຜ່, ຊ່ວຍເຫຼືອຜູ້ອື່ນ, ບໍ່ແມ່ນເຫັນແກ່ຕົວກອບໂກຍເອົາໄວ້ໃຊ້ແຕ່ຕົວເອງຝ່າຍດຽວ. ເອົາລະ ພະເຢຊູຊົງສອນໃຫ້ເຮົາທັງຫຼາຍເຂົ້າໃຈງ່າຍໆເຖິງການເລືອກທາງເດີນ, ການພົວພັນກັບພະເຈົ້າ, ການຝາກຄຸນງາມຄວາມດີໄວ້ກັບພະເຈົ້າ, ເພື່ອເຮົາທັງຫຼາຍຈະໄດ້ມີຊັບສົມບັດໄວ້ໃຊ້ພາຍໜ້າ. ດັ່ງນັ້ນ ຊັບສົມບັດທີ່ເຮົາມີກັບພະເຈົ້ານັ້ນ ມັນບໍ່ມີຜູ້ໃດທີ່ຈະມາແຍ່ງມາຊິງເອົາໄປໄດ້. ມັນເປັນຂອງເຮົາ, ມັນມີຜູ້ເຝົ້າຮັກສາໄວ້ ແລະ ຜູ້ເຝົ້າຮັກສານັ້ນບໍ່ແມ່ນມະນຸດທຳມະດາ, ແຕ່ເປັນທູດສະຫວັນ, ເປັນຜູ້ມີອຳນາດ ເຝົ້າຮັກສາໄວ້ໃຫ້ເຮົາ, ແລ້ວພ້ອມແລ້ວທີ່ຈະປາກົດໃນວັນສຸດທ້າຍ. ເພາະສະນັ້ນ ສິ່ງທີ່ເຮົາໄດ້ເວົ້າກັນມານີ້ກໍມີສາມປະການດ້ວຍກັນເນາະ, ກໍຄືວ່າ ໜຶ່ງ ໃຫ້ເຮົາຝາກຊັບສົມບັດໄວ້ກັບພະເຈົ້າ, ສອງ ຝາກຄຸນງາມຄວາມດີໄວ້ໃນສະຫວັນ, ແລ້ວກໍສາມ ຖ້າຫາກວ່າຊັບສົມບັດ ເງິນທອງສິ່ງຂອງຂອງເຮົາຢູ່ທີ່ໃດ, ຈິດໃຈຂອງເຮົາກໍຈະຢູ່ທີ່ນັ້ນ. ຖ້າເຮົາຝາກຄຸນງາມຄວາມດີໄວ້ກັບພະເຈົ້າໃນສະຫວັນ, ຈິດໃຈຂອງເຮົາກໍຈະຈົດຈ່ອຢູ່ໃນສະຫວັນ ແລະ ມື້ໜຶ່ງພວກເຮົາກໍຈະໄດ້ໄປໃຊ້ ໄປມີຄວາມຊື່ນຊົມຍິນດີກັບສິ່ງທີ່ເຮົາໄດ້ທ້ອນໂຮມເອົາໄວ້ກັບພະເຈົ້າໃນສະຫວັນນັ້ນ. ດັ່ງນັ້ນ ມື້ນີ້ກໍຂໍຂອບອົກຂອບໃຈເປັນຢ່າງສູງທີ່ທ່ານໄດ້ໃຫ້ກຽດຕິດຕາມຮັບຟັງຕັ້ງແຕ່ຕົ້ນຈົນຈົບເນາະ. ກໍຂໍໃຫ້ຂໍ້ຄວາມເຫຼົ່ານີ້ເປັນສິ່ງທີ່ໜູນໃຈເຮົາທັງຫຼາຍ ໃຫ້ເຮົາເປັນຄົນສ້າງແຕ່ຄຸນງາມຄວາມດີໄວ້ໃນໂລກນີ້ ເພື່ອຄວາມສຸກຂອງເຮົາ, ຄອບຄົວຂອງເຮົາ, ສັງຄົມທີ່ຢູ່ໃກ້ຊິດຂອງເຮົາ ແລະ ຄວາມສຸກຝ່າຍຈິດວິນຍານຂອງເຮົາຊົ່ວນິລັນດອນ. ຂໍພະເຈົ້າຊົງອວຍພອນ. ຂອບໃຈຫຼາຍໆ. ຮູ້ສຶກເປັນກຽດຢ່າງສູງທີ່ທ່ານໄດ້ໃຫ້ກຽດຕິດຕາມຮັບຊົມຮັບຟັງລາຍການຂອງພວກເຮົາເນາະ. ລາຍການນີ້ກໍເປັນລາຍການທີ່ຈະນຳຄວາມສຸກມາສູ່ຊີວິດ, ມາສູ່ຄອບຄົວຂອງພວກເຮົາ ແລະ ມາສູ່ສັງຄົມໃນໂລກນີ້ດ້ວຍ. ຊຶ່ງມື້ນີ້ຂ້າພະເຈົ້າຢາກຈະນຳເອົາເລື່ອງທີ່ສຳຄັນທີ່ສຸດມາເວົ້າສູ່ພີ່ນ້ອງຟັງ ກໍຄືທາງທີ່ປະເສີດທີ່ສຸດ. ທາງນີ້ເຮົາບໍ່ໄດ້ເວົ້າເຖິງຖະໜົນຫົນທາງເນາະ, ຖະໜົນຫົນທາງໃນອາເມລິການີ້ກໍຮູ້ສຶກວ່າເປັນຖະໜົນຫົນທາງທີ່ກວ້າງຂວາງ ແລ້ວກໍສະດວກສະບາຍ, ລົດລາໄປມາ. ແຕ່ວ່າເຮົາຊິມາເວົ້າເຖິງທາງຂອງຊີວິດ, ເພາະວ່າພວກເຮົາຮູ້ວ່າຄົນເຮົາເກີດມາໃນໂລກນີ້ ເພື່ອຈະມາດຳເນີນເດີນທາງ ຂອງຊີວິດຂອງເຮົາ. ຫຼາຍຄົນກໍເດີນທາງມາຈົນເຖິງເຄິ່ງທາງແລ້ວ, ບາງຄົນກໍ ລູກຫຼານຂອງເຮົາກໍຍັງກຳລັງຫາກໍເລີ່ມຕົ້ນ, ແຕ່ວ່າຜູ້ເຖົ້າຜູ້ແກ່ກໍໃກ້ຈະເຖິງຈຸດໝາຍປາຍທາງແລ້ວ. ເພາະສະນັ້ນ ທາງທີ່ເຮົາຈະດຳເນີນຊີວິດນີ້ ມີຫຼາຍຄົນກໍຄິດວ່າທາງທີ່ຂ້າພະເຈົ້າເດີນຢູ່ເນີ້ຍ ມັນເປັນທາງທີ່ດີຢູ່ແລ້ວ, ບໍ່ຈຳເປັນຕ້ອງມາປ່ຽນແປງທາງອື່ນ. ແຕ່ວ່າມື້ນີ້ພວກເຮົາຢາກຈະມາເວົ້າເຖິງທາງທີ່ດີກວ່ານັ້ນອີກ. ລອງມາຟັງເບິ່ງດູວ່າມັນຊິດີສ່ຳໃດ ຫົນທາງທີ່ເຮົາຈະດຳເນີນໄປນີ້. ພະທຳໜັງສື 1 ໂກລິນໂທ ບົດທີ 12 ຂໍ້ 31 ບອກວ່າ, ແຕ່ເຈົ້າທັງຫຼາຍຈົ່ງຮ້ອນໃຈສະແຫວງຫາຂອງພະລາຊະທານອັນສຳຄັນທີ່ມາແຕ່ພະເຈົ້າ. ກໍໝາຍຄວາມວ່າ ສິ່ງທີ່ເຮົາຄົ້ນຫາ, ສິ່ງທີ່ເຮົາສະແຫວງຫາ, ສິ່ງທີ່ເຮົາຊອກຫາທຸກມື້ນີ້, ພະທຳຂອງພະເຈົ້າຂໍ້ນີ້ບອກວ່າໃຫ້ຮ້ອນໃຈ, ໃຫ້ຂ້ຽວເຮັດ, ໃຫ້ຂ້ຽວທຳ ເພື່ອສະແຫວງຫາຂອງປະທານ, ຂອງໃຫ້ອັນສຳຄັນທີ່ມາຈາກພະເຈົ້າ ແລະ ໃຫ້ເຮົາສະແດງທາງອັນດີເລີດກວ່ານັ້ນອີກແກ່ເຈົ້າທັງຫຼາຍ. ກໍສະແດງວ່າມັນມີອີກທາງໜຶ່ງທີ່ເປັນທາງທີ່ດີເລີດ ທີ່ປະເສີດກວ່າທາງທີ່ເຮົາກຳລັງເດີນຢູ່ນີ້. ດັ່ງນັ້ນ ທາງນີ້ຄືທາງໃດ? ຢາກຈະໃຫ້ເຮົາມາພິຈາລະນານຳກັນເນາະ. ໃນໜັງສືພະທຳ 1 ໂກລິນໂທ ບົດທີ 13 ຂໍ້ 1 ກໍໄດ້ບອກວ່າ, ເຖິງແມ່ນວ່າເຮົາຈະມີຄວາມຮູ້ເວົ້າພາສາຕ່າງໆຂອງມະນຸດໄດ້ໃນໂລກນີ້ເກັ່ງ, ແຕ່ວ່າຖ້າຂາດສິ່ງໜຶ່ງ ຄືຄວາມຮັກ. ຖ້າເຮົາຂາດຄວາມຮັກ, ພະທຳຂໍ້ນີ້ບອກວ່າມັນກໍເປັນເໝືອນກັບຄ້ອງ ຫຼືວ່າກັບສິ່ງທີ່ສົ່ງສຽງອຶກກະທຶກ ມຸງໆແຊງໆ ໂດຍທີ່ມັນບໍ່ມີປະໂຫຍດ, ບໍ່ມີຈັງຫວະຈາກໂຄນວ່າຊັ້ນ, ບໍ່ມີປະໂຫຍດ ຖ້າຂາດຄວາມຮັກໄປຊະຢ່າງ. ດັ່ງນັ້ນ ຄວາມຮັກເນີ້ຍ ໃນພາສາກຣີກນີ້ໃຊ້ໄດ້ຫຼາຍຄຳ, ແຕ່ວ່າໃນພາສາລາວ, ພາສາໄທ, ພາສາອັງກິດນີ້ອາດຈະໃຊ້ຄວາມດຽວເນາະ. ພາສາລາວກໍວ່າຮັກ, ຂ້ອຍຮັກເຈົ້າຫຼາຍໆ, ຂ້ອຍຮັກເຈົ້າ, ຂ້ອຍແພງເຈົ້າ. ພາສາອັງກິດບອກ I love you. ມັນກໍເປັນຄຳເວົ້າສຳນວນທີ່ອ່ອນຫວານ, ເປັນທີ່ທຸກຄົນຕ້ອງການຢາກຟັງ, ແຕ່ບໍ່ແມ່ນຢາກຈະຟັງສຽງຊື່ໆ, ແຕ່ຢາກເຫັນເຖິງການປະຕິບັດ, ເຖິງການປະພຶດນຳ. ແຕ່ວ່າໃນພາສາກຣີກເນີ້ຍ ມັນມີຫຼາຍຄຳ, ຄືຄຳຮັກອັນໜຶ່ງກໍຄືວ່າ agape ເປັນນາມ, ເປັນກິລິຍາກໍຄື agapein ໝາຍຄວາມວ່າເປັນຄວາມຮັກທີ່ປະກອບໄປດ້ວຍຄຸນງາມຄວາມດີອັນເລີດ, ຊຶ່ງເປັນຄວາມຮັກຕົວຢ່າງຈາກພະທຳໂຍຮານບົດທີ 3 ຂໍ້ 16 ໄດ້ບອກວ່າພະເຈົ້າຊົງຮັກມະນຸດໂລກ ຈົນໄດ້ປະທານພະບຸດອົງດຽວຂອງພະອົງ, ຜູ້ທີ່ວາງໃຈເຊື່ອໃນພະບຸດນັ້ນຈະບໍ່ໄດ້ຮັບຄວາມພິນາດ, ແຕ່ວ່າຈະມີຊີວິດອັນຕະຫຼອດໄປເປັນນິດ. ນີ້ຄືເປັນຄວາມຮັກທີ່ສົງສານ, ເມດຕາ, ຕ້ອງການທີ່ຈະໃຫ້ເຮົາໄດ້ຮັບຄວາມສຸກ, ເປັນຄວາມຮັກ agape. ແລະ ອັນທີສອງກໍ eros. Eros ນີ້ເປັນນາມ, ກິລິຍາກໍຄື erein ຫຼືວ່າ eran ນະ, ເປັນຄວາມຮັກແບບທົ່ວໄປ, ເປັນຄວາມຮັກຢ່າງແຮງກ້າ, ແບບຄວາມຮັກໜຸ່ມສາວຈັ່ງຊີ້. ເມື່ອໜຸ່ມເຫັນສາວກໍ ໂອ້ ຄືວ່າງາມແທ້, ຄືມາເປັນຕາຮັກຕາແພງແທ້, ເປັນຕາເຊີຍຊົມແທ້. ອັນນີ້ເປັນຄວາມຮັກແບບ eros. ແລ້ວກໍມີຄວາມຮັກອີກແບບໜຶ່ງກໍຄືຄວາມຮັກ storge ຫຼືວ່າ storgein, ກິລິຍາກໍ storgein. Storgein ຫຼື storge ເນີ້ຍ ເປັນຄວາມຮັກແບບພີ່ນ້ອງ, ແບບສາຍຍາດກັນ ຫຼືຄວາມຮັກແບບເພື່ອນຝູງຈັ່ງຊີ້. ເປັນຄວາມຮັກແບບເຮົາຕ້ອງການທຳຄຸນງາມຄວາມດີກັບເຂົາ, ຄືມີຄວາມຮັກເຂົາ, ຕ້ອງການຢາກຈະສະໜິດສະໜົມເຊິ່ງກັນແລະກັນ ຫຼືວ່າໃຫ້ຄວາມສຸກ, ໃຫ້ຄວາມອົບອຸ່ນແກ່ກັນແລະກັນ. ອັນເປັນຄວາມຮັກທຳມະດາ. ແລະ ອັນທີສີ່ກໍຄືວ່າ philia ຫຼືວ່າ philein. Philia ເນີ້ຍເປັນຄວາມຮັກ ທີ່ທະນຸຖະໜອມ, ເປັນຄວາມຮັກທີ່ລະຫວ່າງສາມີພັນລະຍາ ຊຶ່ງຮັກກັນ, ແພງກັນ, ທະນຸຖະໜອມກັນ, ເປັນຄວາມຮັກລະຫວ່າງພໍ່ແມ່ທີ່ມີຕໍ່ລູກ ຄືຮັກແພງລູກ, ບໍ່ຢາກໃຫ້ລູກເຈັບ, ບໍ່ໃຫ້ລູກປວດ, ບໍ່ຢາກໃຫ້ລູກທົນທຸກທໍລະມານ, ຮັກແພງລູກ, ຕ້ອງການໃຫ້ລູກນີ້ມີຄວາມສຸກ, ຢາກທະນຸຖະໜອມລູກ. ພາສາບ້ານເຮົາກໍຄືວ່າ ມົດບໍ່ໃຫ້ໄຕ່, ໄຮບໍ່ໃຫ້ຕອມ, ກໍຄືຮັກແບບທະນຸຖະໜອມ. ນີ້ມັນແຕກຕ່າງກັນ, ເຫັນບໍ່ພີ່ນ້ອງ? ບັດນີ້ພວກເຮົາຊິມາເວົ້າເຖິງຄຸນລັກສະນະຂອງຄວາມຮັກ ມີຢູ່ສາມປະການດ້ວຍກັນ. ປະການທີໜຶ່ງ ຄຸນຄ່າຂອງຄວາມຮັກ ຄືໝາຍຄວາມວ່າຄວາມຮັກເນີ້ຍ ມັນມີຜົນປະໂຫຍດແນວໃດແດ່, ມັນມີຄຸນຄ່າແນວໃດແດ່. ຊຶ່ງເຮົາໄດ້ອ່ານໄປເມື່ອກີ້ນີ້ກໍຄືວ່າມາຈາກພະທຳ 1 ໂກລິນໂທ ບົດທີ 13 ຂໍ້ 1 ບອກວ່າ ມັນມີຄຸນປະໂຫຍດຫຼາຍ, ເຖິງແມ່ນວ່າເຮົາຈະມີຄວາມຮູ້ສູງ ຫຼືວ່າມີຖານະການງານທີ່ດີ, ມີອຳນາດ, ມີຊື່ສຽງ, ແຕ່ຖ້າເຮົາຂາດຄວາມຮັກເນີ້ຍ ພີ່ນ້ອງ ກໍສະແດງວ່າມັນບໍ່ມີປະໂຫຍດ, ມັນບໍ່ເປັນຄຸນຄ່າທີ່ພຽງພໍ, ຄຸນນະພາບທີ່ພຽງພໍສຳລັບຊີວິດຂອງເຮົາທັງຫຼາຍ. ດັ່ງນັ້ນ ໃນຂໍ້ 3 ບອກວ່າ ເຖິງແມ່ນວ່າເຮົາຈະບໍລິຈາກສິ່ງຂອງທັງໝົດ, ເຮົາຖືວ່າການບໍລິຈາກທານເນີ້ຍ ມັນເປັນການເສຍສະຫຼະທີ່ຍິ່ງໃຫຍ່ ທີ່ມີຄວາມສຳຄັນທາງດ້ານສາສະໜາ ຫຼື ທາງດ້ານຄວາມເຊື່ອ ຫຼື ທາງດ້ານການທຳຄຸນງາມຄວາມດີ. ແຕ່ວ່າຖ້າຂາດຄວາມຮັກ, ເຮັດໄປໂດຍທີ່ບໍ່ມີຄວາມຮັກນີ້ ມັນບໍ່ມີປະໂຫຍດ. ເສຍສະຫຼະເທົ່າໃດກໍບໍ່ມີປະໂຫຍດ ຖ້າຫາກເຮົາບໍ່ໄດ້ເສຍສະຫຼະເພາະຄວາມຮັກ. ຖ້າເສຍສະຫຼະຍ້ອນຄວາມຈຳເປັນຊື່ໆ ຫຼືວ່າຍ້ອນຄວາມຈຳໃຈຊື່ໆນີ້ ມັນບໍ່ມີປະໂຫຍດ. ຫຼືວ່າການທີ່ເຮົາຈະໄປບຳເພັນພາວະນາ ຖວາຍຕົວເຜົາໄຟ ເພື່ອເປັນການອຸທິດຕົວເອງຕໍ່ສາສະໜາ ຫຼືວ່າຕໍ່ຄວາມເຊື່ອນີ້ ຖ້າເຮັດເຖິງຂະໜາດນັ້ນນະ ແຕ່ວ່າຂາດຄວາມຮັກ ມັນບໍ່ມີປະໂຫຍດ. ພະຄຳຂອງພະເຈົ້າວ່າບໍ່ມີປະໂຫຍດ. ສະຫຼະຕົວເອງໂດຍການໄປທົນທຸກທໍລະມານ, ໂດຍການໄປນອນໜາມ, ນອນກອງໄຟ, ນອນຊາກສົບເປື່ອຍເນົ່າໃນປ່າຊ້າ ຫຼືວ່າທົນທຸກທໍລະມານໂດຍການທຸບຕີຮ່າງກາຍຕົວເອງ ດັ່ງທີ່ພວກເຮົາເຄີຍເຫັນ ຫຼາຍຄົນເຄີຍກະທຳແບບນັ້ນ, ແຕ່ວ່າມີຄວາມກຽດ, ມີຄວາມໂມໂຫ, ມີຄວາມຊັງຢູ່ໃນຊີວິດ, ຢູ່ໃນຈິດໃຈ. ພະຄຳຂອງພະເຈົ້າວ່າມັນບໍ່ມີປະໂຫຍດ, ເຮັດແບບນັ້ນບໍ່ມີປະໂຫຍດຫຍັງໝົດ ກ່ຽວກັບເລື່ອງການຝ່າຍຈິດວິນຍານ. ເພາະສະນັ້ນ ຄວາມຮັກເນີ້ຍຈຶ່ງເປັນເຄື່ອງວັດແທກທີ່ເໜືອກວ່າ, ບໍ່ມີການໃຫ້ທານໃດໆທີ່ມີຜົນປະໂຫຍດເໜືອກວ່າຄວາມຮັກ, ບໍ່ມີການທີ່ຈະເຄັ່ງຄັດບຳເພັນພາວະນາໃດໆໃນໂລກນີ້ທີ່ຈະມີຜົນປະໂຫຍດ ຫຼື ມີຄຸນຄ່າເໜືອກວ່າຄວາມຮັກ. ໃນພະທຳໂຣມບົດທີ 13 ຂໍ້ 10 ໄດ້ບອກວ່າ ຄວາມຮັກເນີ້ຍບໍ່ເຮັດອັນຕະລາຍຕໍ່ເພື່ອນບ້ານ. ເຫັນບໍ່ພີ່ນ້ອງ? ຄວາມຮັກນີ້ມັນມີຄຸນປະໂຫຍດ ຄືບໍ່ເຮັດອັນຕະລາຍຕໍ່ເພື່ອນບ້ານຂອງເຮົາ, ເພາະວ່າເຮົາມີຄວາມຮັກຢູ່ໃນຈິດໃຈ, ເຮົາເປັນເຈົ້າຂອງຂອງຄວາມຮັກ, ເຮົາບໍ່ເຮັດອັນຕະລາຍຕໍ່ຜູ້ອື່ນ. ເຫດສະນັ້ນ ຄວາມຮັກຈຶ່ງເປັນການປະຕິບັດຕາມຂໍ້ບັນຍັດຄົບຖ້ວນ. ຄືໝາຍຄວາມວ່າ ເຮົາຊິມີຂໍ້ບັນຍັດຫຼາຍຂໍ້ບັນຍັດວ່າ ຢ່າລັກຊັບເດີ, ຢ່າລ່ວງປະເວນີເດີ, ຢ່າໂລບເອົາຂອງເພື່ອນບ້ານເດີ. ຄວາມຈິງຄວາມຮັກນີ້ມັນຄອບຄຸມອັນນີ້ຢູ່ແລ້ວ. ຖ້າເຮົາຮັກເຂົາ ເຮົາກໍບໍ່ດ່າເຂົາ, ຖ້າເຮົາຮັກເຂົາ ເຮົາກໍບໍ່ທຳອັນຕະລາຍຕໍ່ເຂົາ, ຖ້າເຮົາຮັກເຂົາ ເຮົາກໍບໍ່ເຮັດໃຫ້ເຂົາເຈັບອົກເຈັບໃຈ ຫຼື ເສຍໃຈ. ຖ້າເຮົາຮັກເຂົາ ເຮົາກໍຍອມທີ່ຈະໃຫ້ອະໄພໃຫ້ເຂົາ ເມື່ອເວລາເຂົາເຮັດແນວບໍ່ດີກັບເຮົາ. ເພາະສະນັ້ນ ຄວາມຮັກເນີ້ຍ ມັນຈຶ່ງເປັນການທີ່ປະຕິບັດຕາມບັນຍັດຢ່າງຄົບຖ້ວນ. ໃນພະທຳ 1 ໂກລິນໂທ ບົດທີ 8 ຂໍ້ 1 ໄດ້ບອກວ່າ ພວກເຮົາຕ່າງກໍມີຄວາມຮູ້ກັນທຸກຄົນ, ແຕ່ຄວາມຮູ້ນັ້ນບາງເທື່ອມັນອາດສາມາດເຮັດໃຫ້ເຮົາອວດຕົວໄດ້, ແຕ່ຄວາມຮັກເນີ້ຍຈະສາມາດເຮັດໃຫ້ເຮົາຈະເລີນຂຶ້ນ. ຕົວຢ່າງໃນຄອບຄົວຂອງເຮົານີ້, ສົມມຸດວ່າພັນລະຍາມີຄວາມຮູ້ກ່ອນສາມີຈັ່ງຊີ້, ມື່ອເວລາທະເລາະຜິດຖຽງກັນມາ ເຂົາກໍອ້າງວ່າເຂົາຫັ້ນຮູ້ກ່ອນເຮົາ, ເຂົາຫັ້ນດີກວ່າເຮົາ, ເຮົາຫັ້ນເປັນຄົນບໍ່ມີຄວາມຮູ້, ບໍ່ໄດ້ຮັບການສຶກສາສູງ ຈັ່ງຊີ້. ຫຼືວ່າຖ້າຜູ້ໃດມີກຽດມີຍົດມີຊື່ສຽງກ່ອນ ກໍສະແດງວ່າເຈົ້າຫັ້ນມາອາໄສເກາະຢູ່ນຳຂ້ອຍຊື່ໆ, ຊື່ສຽງເນີ້ຍຂ້ອຍເປັນຜູ້ເຮັດເປັນຜູ້ກໍ່ຂຶ້ນ, ເຈົ້າບໍ່ມີຫຍັງ. ເມື່ອເວລາຜິດກັນ, ເມື່ອເວລາທະເລາະຜິດຖຽງກັນມາ. ເພາະສະນັ້ນ ຄວາມຮູ້ເນີ້ຍສາມາດທີ່ຈະເຮັດໃຫ້ເຮົາອວດຕົວໄດ້, ແຕ່ວ່າຄວາມຮັກນີ້ ພີ່ນ້ອງຟັງດີໆເດີ້, ຄວາມຮັກເນີ້ຍສາມາດເຮັດໃຫ້ເຮົາຈະເລີນຂຶ້ນ, ພັດທະນາຊີວິດຂອງເຮົາຂຶ້ນໄດ້. ເພາະສະນັ້ນ ຢາກໃຫ້ເຮົາຄິດເຖິງສິ່ງທີ່ສຳຄັນກ່ອນໝູ່ແມ່ນຄວາມຮັກ. ເຮົາຈຳເປັນຕ້ອງເປັນເຈົ້າຂອງຂອງຄວາມຮັກ. ເຮົາຈຳເປັນຕ້ອງຮັກຜູ້ອື່ນ, ເພາະວ່າຜູ້ອື່ນກໍຕ້ອງການໃຫ້ເຮົາຮັກເຂົາຄືກັນ. ເຮົາກໍຕ້ອງການໃຫ້ເຂົາຮັກເຮົາຄືກັນ. ເພາະສະນັ້ນຄວາມຮັກເນີ້ຍເປັນສິ່ງທີ່ທຸກຄົນຕ້ອງການ, ຕ້ອງການໃຫ້ຄວາມຮັກ, ໃຫ້ຄວາມອົບອຸ່ນ. ດັ່ງນັ້ນ ນັ້ນຄືຄຸນຄ່າຂອງຄວາມຮັກ. ມັນມີຄຸນຄ່າຫຼາຍ. ແລະ ປະການທີສອງ, ຄຸນງາມຄວາມດີຂອງຄວາມຮັກ ຫຼືວ່າຄວາມບໍລິສຸດຂອງຄວາມຮັກ. ຄວາມບໍລິສຸດຂອງຄວາມຮັກນີ້ກໍຄື ມາຈາກໜັງສື 1 ໂກລິນໂທ ບົດທີ 13 ຂໍ້ 4 ເຖິງຂໍ້ 7. ເພາະສະນັ້ນຄວາມຮັກເປັນສິ່ງທີ່ຍິ່ງໃຫຍ່ທີ່ສຸດ, ເປັນກະບວນການຂອງຄຸນງາມຄວາມດີທັງໝົດ, ເປັນຄຸນຄ່າຂອງລັກສະນະຂອງຄວາມເຊື່ອຂອງຄົນທີ່ເປັນຄຣິສຕຽນດ້ວຍ. ໃນບົດທີ 13 ຂໍ້ 7 ບອກວ່າຄວາມຮັກນັ້ນສູ້ທົນທຸກສິ່ງ. ໝາຍຄວາມວ່າມັນຊິເກີດຫຍັງຂຶ້ນກໍຕາມ, ມັນຊິມີຄົນເຮັດຜິດກັບເຮົາ, ເຮັດບໍ່ດີບໍ່ຮ້າຍກັບເຮົາຫຼາຍຢ່າງກໍຕາມ, ເຮົາສາມາດທົນໄດ້, ເຮົາສາມາດສູ້ໄດ້, ເພາະວ່າເຮົາມີຄວາມຮັກ. ຄວາມຮັກນີ້ຄົງທົນຢູ່ໃນທຸກສະພາບການ, ດ້ວຍຄວາມເຊື່ອ, ດ້ວຍຄວາມຫວັງ ແລະ ດ້ວຍຄວາມບາກບັ່ນອົດທົນ. ເພາະສະນັ້ນ ຄຸນງາມຄວາມດີຂອງຄວາມຮັກນີ້ປະກອບໄປດ້ວຍຄວາມເມດຕາ, ກະລຸນາ, ຄວາມສົງສານ, ຄວາມອີ່ຕົນ. ນີ້ຄືຄວາມບໍລິສຸດຂອງມັນ, ຂອງຄວາມຮັກ. ຄວາມຮັກເປັນສິ່ງທີ່ເປັນປະໂຫຍດ, ເປັນສິ່ງທີ່ຈະນຳຄວາມສຸກມາສູ່ຊີວິດ, ມາສູ່ຄອບຄົວ, ມາສູ່ປະເທດຊາດບ້ານເມືອງ, ມາສູ່ສັງຄົມທຸກສັງຄົມ. ເພາະສະນັ້ນ ຫຼາຍຄົນພະຍາຍາມທີ່ຈະສະແດງເຖິງຄຸນງາມຄວາມດີຂອງຄວາມຮັກ ໂດຍທີ່ປາສະຈາກຄວາມຮັກທີ່ມາຈາກພະເຈົ້າ. ເພາະສະນັ້ນມັນຈຶ່ງບໍ່ສຳເລັດ. ເປັນຫຍັງຈຶ່ງບໍ່ສຳເລັດ? ເພາະວ່າພວກເຮົາບໍ່ໄດ້ຝາກຄວາມຮັກຂອງເຮົາໄວ້ກັບພະເຈົ້າ, ແຕ່ຝາກຄວາມຮັກຂອງເຮົາໄວ້ກັບມະນຸດຊື່ໆ. ບາງເທື່ອເຮົາຮັກຄົນນີ້, ເຮົາພະຍາຍາມທຳດີກັບຄົນນີ້, ເມື່ອຄົນນີ້ບໍ່ເຮັດຄວາມດີຕອບແທນເຮົາ ຫຼື ຫັກຫຼັງເຮົາ, ເຮົາກໍຄຽດ, ເຮົາກໍໂມໂຫ, ເຮົາກໍກຽດຊັງ. ບາງເທື່ອເຮົາອາດຈະ ສົກຕ່ອຍຕີ ຫຼືວ່າຂ້າໃຫ້ຕາຍກໍໄດ້, ດັ່ງທີ່ເຮົາເຄີຍເຫັນຂ່າວກັນມາເລື້ອຍໆ ວ່າແຟນສາວແຟນໜຸ່ມ ເມື່ອແຟນໜຸ່ມເຫັນແຟນສາວໄປມີແຟນໃໝ່ ກໍໃຈຮ້າຍ ກໍເອົາປືນໄປຂ້າໄປຍິງທັງແຟນ ທັງແຟນສາວ ແລ້ວກໍແຟນຂອງຜູ້ສາວເຮົາອີກ, ຂ້າໃຫ້ຕາຍເບິດທັງສອງ, ບາງເທື່ອກໍຂ້າແຕ່ຜູ້ດຽວ, ກໍເປັນແບບນັ້ນ. ເພາະຫຍັງ? ເພາະວ່າຂາດຄວາມຮັກ, ຂາດການໃຫ້ອະໄພ, ຂາດການຄວາມຮັກຢ່າງແທ້ຈິງກັບພະເຈົ້າ. ເພາະວ່າເຮົາເອົາຄວາມຮັກນີ້ໄປຝາກໄວ້ກັບມະນຸດຊື່ໆ, ເມື່ອເວລາເຮົາຜິດຫວັງແລ້ວ ເຮົາກໍເປັນທຸກໃຈ, ເຮົາກໍສາມາດທຳຄວາມບໍ່ດີໄດ້. ແຕ່ຖ້າເຮົາຝາກຄວາມຮັກໄວ້ກັບພະເຈົ້າເນີ້ຍ ມັນບໍ່ມີວັນສິ້ນສຸດ. ກໍຄືໝາຍຄວາມວ່າ ຖ້າເຮົາຮັກຄົນນີ້, ຄົນນີ້ບໍ່ຮັກເຮົາ ບໍ່ເປັນຫຍັງ, ເພາະວ່າພະເຈົ້າຊົງຮັກເຮົາຢູ່ ແລະ ຄວາມຮັກທີ່ເຮົາມີຕໍ່ເຂົານັ້ນ ພະເຈົ້າຈົດຈຳໄວ້ຢູ່, ພະເຈົ້າມີບັນທຶກໄວ້ຢູ່. ເຮົາສາມາດທີ່ຈະໃຫ້ອະໄພ, ເຮົາສາມາດທີ່ຈະສ້າງຄວາມຮັກຢ່າງບໍ່ມີວັນທີ່ຈະກຽດຊັງ ຫຼືວ່າໂມໂຫຮ້າຍ ຫຼືວ່າຂ້າກັນໄດ້, ເພາະວ່າເຮົາຝາກຄວາມຮັກໄວ້ກັບພະເຈົ້າ, ເພາະວ່າພະເຈົ້າຊົງເຫັນການກະທຳຂອງເຮົາທຸກຢ່າງໃນໂລກນີ້ຢູ່. ດັ່ງນັ້ນ ເຮົາຈຶ່ງສາມາດເປັນຜູ້ຄອບຄອງຄວາມຮັກໄດ້ຢ່າງແທ້ຈິງ, ເພາະວ່າເຮົາຝາກຄວາມຮັກຂອງເຮົາໄວ້ກັບພະເຈົ້າ. ອັນນັ້ນເປັນປະການທີສອງທີ່ເຮົາໄດ້ສຶກສາມາ. ປະການທີໜຶ່ງກໍຄືຄຸນຄ່າຂອງຄວາມຮັກ, ປະການທີສອງກໍຄືຄຸນງາມຄວາມດີ ຫຼື ຄວາມບໍລິສຸດຂອງຄວາມຮັກ ແລະ ປະການທີສາມກໍຄືໄຊຊະນະຂອງຄວາມຮັກ. ມັນຕ້ອງມີການທີ່ຈະໄດ້ຮັບໄຊຊະນະ. ພາສາອັງກິດວ່າ The Victory of Love ໄຊຊະນະຂອງຄວາມຮັກ. ໃນຂໍ້ທີ 13 ພາສາອັງກິດບອກວ່າ But the greatest of these is love. ສິ່ງທີ່ສຳຄັນທີ່ສຸດກໍຄືຄວາມຮັກ. ໃນບັນດາມະນຸດນີ້ກໍມີຄວາມເຊື່ອ, ແຕ່ວ່າຄວາມເຊື່ອເນີ້ຍ ເປັນສິ່ງທີ່ມີຢູ່ໃນໂລກນີ້ ສະເພາະທີ່ເຮົາຍັງມີຊີວິດຢູ່. ສົມມຸດວ່າເຮົາເຊື່ອໃນພະເຈົ້າ, ເຮົາກໍມີຄວາມເຊື່ອຢູ່ໃນໂລກ, ເຮົາປະຕິບັດດີໃນໂລກ, ແຕ່ເມື່ອເຮົາຈາກໂລກນີ້ໄປແລ້ວ, ຄວາມເຊື່ອຂອງເຮົາກໍໝົດແລ້ວ, ກໍໄປພົບກັບຄວາມຈິງແລ້ວ. ຖ້າມີຄວາມເຊື່ອແລ້ວກໍມີຄວາມຫວັງ. ຄົນເຮົາຢູ່ໃນໂລກນີ້ໂດຍທີ່ມີຄວາມຫວັງ. ຖ້າຫາກວ່າຄົນໃດທີ່ໝົດຫວັງ, ໝົດອາໄລຕາຍຢາກ, ບໍ່ມີຊີວິດທີ່ມີຄວາມສຸກໄດ້, ອາດຈະສາມາດທີ່ຈະຂ້າໂຕຕາຍກໍໄດ້, ເພາະວ່າເຮົາບໍ່ມີຄວາມຫວັງ, ເຮົາໝົດຫວັງ. ມັນ ຄວາມເຊື່ອເປັນສິ່ງຈຳເປັນ, ເພາະພະເຈົ້າບອກວ່າ ຖ້າຜູ້ໃດບໍ່ມີຄວາມເຊື່ອແລ້ວ ຈະເປັນທີ່ພໍພະໄທຂອງພະເຈົ້າບໍ່ໄດ້. ແລະ ຄວາມຫວັງກໍເປັນສິ່ງທີ່ຈຳເປັນ, ແຕ່ຄວາມຫວັງເນີ້ຍ ມັນຈະໝົດໄປເມື່ອເວລາເຮົາຈາກໂລກນີ້ ແລະ ເມື່ອເວລາເຮົາໄປພົບກັບພະເຈົ້າ, ຄວາມຫວັງເຮົາກໍໝົດໄປ. ແຕ່ຄວາມຮັກເນີ້ຍເປັນໃຫຍ່, The greatest is love. ຄວາມຮັກເປັນໃຫຍ່, ຄວາມຮັກບໍ່ມີວັນສິ້ນສຸດ. ເມື່ອເຮົາຈາກໂລກນີ້ໄປຫາພະເຈົ້າ, ເຮົາກໍຍັງມີຄວາມຮັກຢູ່. ເພາະສະນັ້ນ ພວກເຮົາຈຶ່ງຮູ້ວ່າຄວາມຮັກຄືເປັນສິ່ງທີ່ເຮັດໃຫ້ເຮົາໄດ້ຮັບໄຊຊະນະ. ແຕ່ວ່າຄວາມຮັກ ພີ່ນ້ອງ ເປັນສິ່ງທີ່ຍິ່ງໃຫຍ່ສຳລັບມະນຸດ ທີ່ຈະເຮັດໃຫ້ມະນຸດມີຄວາມສຸກໄດ້. ແຕ່ວ່າຕໍ່ເມື່ອທີ່ມະນຸດມີຄວາມຮັກທີ່ມີຕໍ່ພະເຈົ້າ, ບໍ່ແມ່ນວ່າມີຄວາມຮັກກັບມະນຸດເທົ່ານັ້ນ. ຖ້າເຮົາມີຄວາມຮັກກັບມະນຸດເທົ່ານັ້ນ, ເຮົາຈະຜິດຫວັງໃນມື້ໜຶ່ງ. ແຕ່ວ່າຖ້າເຮົາມີຄວາມຮັກກັບພະເຈົ້າເນີ້ຍ, ເຮົາຈະສາມາດທີ່ຈະນຳພາຊີວິດຂອງເຮົາມີຄວາມສຸກ, ມີຄວາມຮັກ, ມີຄວາມຊື່ນຊົມໃນໂລກນີ້ໄປຈົນເຖິງວັນສິ້ນສຸດຊີວິດຂອງເຮົາ ແລະ ເຮົາກໍຈະມີຄວາມສຸກກັບພະເຈົ້າໃນສະຫວັນອີກດ້ວຍ. ເພາະສະນັ້ນ ຄວາມຮັກຈຶ່ງເປັນສິ່ງທີ່ສວຍງາມ, ຄວາມຮັກຈຶ່ງເປັນສິ່ງທີ່ມີສະຫງ່າລາສີ, ຄວາມຮັກຈຶ່ງເປັນລັກສະນະຂອງການຄ້ຳປະກັນຂອງໄຊຊະນະຂອງຜູ້ທີ່ດຳເນີນຊີວິດໄປກັບພະເຈົ້າ. ເພາະສະນັ້ນ ໃນເຊົ້າວັນນີ້ ຫຼືວ່າໃນມື້ນີ້ທີ່ພີ່ນ້ອງໄດ້ຕິດຕາມຮັບຟັງຮັບຊົມລາຍການຂອງເຮົານີ້, ກໍຢາກຈະຂໍໃຫ້ພວກເຮົາໄດ້ຝາກຝັງຄວາມຮັກຂອງເຮົາໄວ້ກັບພະເຈົ້າ. ຂໍໃຫ້ເຮົາເປັນຄົນທີ່ມີຄວາມຮັກ, ແລ້ວຊີວິດຂອງເຮົາຈະມີຄວາມສຸກ, ແລ້ວຄອບຄົວຂອງເຮົາກໍຈະເປັນຄອບຄົວທີ່ມີຄວາມສຸກ, ແລ້ວສັງຄົມຂອງເຮົາກໍຈະເປັນສັງຄົມທີ່ມີຄວາມສຸກ. ເພາະວ່າອົງພະເຢຊູເຄີຍຕັດໄວ້ແລ້ວວ່າ ບັນຍັດທີ່ໃຫຍ່ທີ່ສຸດທີ່ຈະເຮັດໃຫ້ມະນຸດມີຄວາມສຸກນັ້ນ ມີຢູ່ສອງຂໍ້ ກໍຄືຄວາມຮັກນັ້ນແຫຼະ. ຄືໜຶ່ງ ຮັກພະເຈົ້າສຸດຈິດສຸດໃຈ, ສຸດຄວາມຄິດ, ສຸດຄວາມສາມາດ. ແລ້ວກໍສອງ ຮັກເພື່ອນບ້ານເໝືອນກັບຮັກຕົວເຮົາເອງ. ຖ້າເຮົາຮັກພະເຈົ້າສຸດຈິດສຸດໃຈ, ສຸດຄວາມສາມາດ, ເຮົາກໍບໍ່ກ້າທີ່ຈະເຮັດຜິດເຮັດບາບໄດ້, ເຮົາກໍບໍ່ກ້າທີ່ຈະໄປທຳອັນຕະລາຍຕໍ່ຜູ້ອື່ນໄດ້, ເພາະວ່າເຮົາຮັກພະເຈົ້າ, ເຮົາຢຳເກງພະເຈົ້າ. ແລະ ຖ້າເຮົາຮັກເພື່ອນບ້ານເໝືອນກັບຮັກຕົວເຮົາເອງ, ຖ້າເຮົາໄປດ່າຜູ້ອື່ນກໍເໝືອນກັບດ່າເຮົາເອງ, ຖ້າເຮົາໄປທຳຮ້າຍຜູ້ອື່ນກໍເໝືອນກັບທຳຮ້າຍເຮົາເອງ, ຖ້າເຮົາໄປທຳໃຫ້ຄົນອື່ນເສຍອົກເສຍໃຈກໍເໝືອນກັບເຮົາທຳໃຫ້ເຮົາເອງເສຍອົກເສຍໃຈ. ເພາະສະນັ້ນ ການທີ່ພະເຢຊູໄດ້ຍົກເອົາບັນຍັດທັງໝົດມາລວມຢູ່ໃນຂໍ້ດຽວ ຄືຄວາມຮັກນັ້ນ ມັນຈຶ່ງເປັນສິ່ງທີ່ສົມບູນແບບແລ້ວ. ດັ່ງນັ້ນ ຢາກຈະຂໍໃຫ້ເຮົາທັງຫຼາຍມີຄວາມຮັກ, ຮັກເຊິ່ງກັນແລະກັນ, ຮັກພະເຈົ້າ. ຂໍໃຫ້ພະເຈົ້າຊົງອວຍພອນ. ຂອບໃຈຫຼາຍໆ. ເຊົ້າມື້ນີ້ພວກເຮົາມີຄວາມຊື່ນຊົມຍິນດີ ທີ່ມີໂອກາດໄດ້ຕຽມຕົວ, ຕຽມໃຈ, ຕຽມກາຍຂອງພວກເຮົາມາເຂົ້າເຝົ້ານະມັດສະການພະເຈົ້າ. ພວກເຮົາໄດ້ນະມັດສະການພະເຈົ້າມາແລ້ວ ໂດຍການຮ້ອງເພງເພື່ອເປັນການຖວາຍກຽດຕິຍົດແກ່ອົງພະຜູ້ເປັນເຈົ້າຂອງເຮົາ ແລະ ພວກເຮົາກໍໄດ້ອະທິຖານ, ທູນຂໍ, ອ້ອນວອນ, ຕິດຕໍ່ກັບພະເຈົ້າຂອງພວກເຮົາ. ແລ້ວພວກເຮົາກໍໄດ້ເຮັດປະກອບພິທີສິລາລຶກ ເພື່ອລະລຶກເຖິງອົງພະເຢຊູຄຣິດເຈົ້າ ທີ່ພະອົງໄດ້ຊົງຍອມຕາຍເພື່ອໄຖ່ໂທດບາບຂອງເຮົາທັງຫຼາຍ. ແລ້ວພວກເຮົາກໍໄດ້ພາກັນຮ່ວມຈິດໃຈກັນຖວາຍທານ, ຖວາຍເງິນທອງ ເພື່ອເປັນການໃຊ້ຈ່າຍໃນການປະກາດພະກິດຕິຄຸນຂອງພະເຈົ້າ ຫຼື ໃນກິດຈະການງານຂອງພະເຈົ້າ. ແລະ ອັນທີຫ້ານີ້ ພວກເຮົາກໍຈະມານ້ອມຈິດໃຈຟັງພະທຳໂອວາດຂອງພະເຈົ້າ. ຂໍໃຫ້ພວກເຮົາໄດ້ຕັ້ງອົກຕັ້ງໃຈທີ່ຈະນ້ອມຈິດໃຈຟັງພະຄຳຂອງພະອົງ. ພະອົງໄດ້ຊົງຕັດໄວ້ໂດຍພະວິນຍານບໍລິສຸດໃນພະຄຳຂອງພະເຈົ້າ, ແຕ່ວ່າຂ້າພະເຈົ້າເອງຈະເປັນຜູ້ທີ່ເປັນກະບອກສຽງຂອງພະເຈົ້າ ໃນການທີ່ຈະເຜີຍແຜ່ພະທຳນີ້ໃຫ້ພີ່ນ້ອງໄດ້ຮັບຟັງ. ພະທຳຂອງພະເຈົ້າໃນມື້ນີ້ເປັນກ່ຽວກັບເລື່ອງຄອບຄົວ. ເຮົາຊິແກ້ໄຂບັນຫາຄອບຄົວໃຫ້ປະສົບຄວາມສຳເລັດໄດ້ຢ່າງໃດ? ເພາະພວກເຮົາຮູ້ແລ້ວວ່າສະຖາບັນຄອບຄົວນັ້ນເປັນສະຖາບັນທີ່ສຳຄັນທີ່ສຸດໃນໂລກນີ້ ແລະ ເປັນສະຖາບັນທຳອິດຂອງໂລກ, ຊຶ່ງເປັນສະຖາບັນທີ່ເກີດກ່ອນສະຖາບັນຊາດ, ສະຖາບັນສາສະໜາ ຫຼືວ່າສະຖາບັນພະມະຫາກະສັດອີກ. ແລ້ວພວກເຮົາຮູ້ວ່າການທີ່ມະນຸດມີຄອບຄົວນັ້ນ ມັນເປັນຈຸດປະສົງຂອງພະເຈົ້າ, ເພາະວ່າພະອົງໄດ້ຊົງໃຫ້ມະນຸດເຂົ້າມາໃນໂລກນີ້ ແລ້ວກໍຢາກຈະໃຫ້ມະນຸດນີ້ມີຊີວິດທີ່ຢູ່ໃນໂລກນີ້ຢ່າງມີຄວາມສຸກ, ຢາກຈະໃຫ້ໃຊ້ຊີວິດຢູ່ຮ່ວມກັນ ໂດຍທີ່ບໍ່ມີການຜິດຂ້ອງຕ້ອງຖຽງເຊິ່ງກັນແລະກັນ, ບໍ່ມີການຂ້າຕີບີໂບຍເຊິ່ງກັນແລະກັນ. ເພາະສະນັ້ນ ພະເຈົ້າຈຶ່ງສະຖາປະນາຄອບຄົວຂຶ້ນ ເພື່ອຈະໃຫ້ມະນຸດຢູ່ຮ່ວມກັນຢ່າງມີຄວາມສຸກ, ເພື່ອໃຫ້ມະນຸດຮູ້ຈັກວິທີທີ່ຈະຢູ່ຮ່ວມກັນດ້ວຍຄວາມຮັກ. ເພາະສະນັ້ນ ກ່ອນທີ່ຜູ້ຊາຍກັບຜູ້ຍິງຈະແຕ່ງງານກັນເນຍ ກໍຕ້ອງມີຄວາມຮັກກັນກ່ອນ. ເພາະສະນັ້ນ ເມື່ອມີຄວາມຮັກແລ້ວ ກໍແຕ່ງງານກັນ. ເມື່ອເຮົາຢູ່ຮ່ວມກັນ ເຮົາຈະຮຽນຮູ້ວ່າຄວາມຮັກຂອງເຮົານັ້ນເປັນແນວໃດ ຈຶ່ງຊິຢັ້ງຢືນໝັ້ນຄົງຢູ່ໄດ້. ພະເຈົ້າຢາກໃຫ້ມະນຸດຮຽນຮູ້ຈັກການກະທຳການດີຕໍ່ກັນແລະກັນ, ເລີ່ມຕົ້ນຈາກວົງແຄບຄືຄອບຄົວນີ້ກ່ອນ ເພື່ອຈະໄດ້ແຜ່ຂະຫຍາຍໄປເຖິງວົງກວ້າງຂອງຄົນທັງຫຼາຍໃນໂລກ. ເພາະສະນັ້ນ ຖ້າຫາກວ່າຄອບຄົວຂອງເຮົາໄດ້ສະແດງໂຕເປັນຜູ້ມີຄວາມຮັກເຊິ່ງກັນແລະກັນ, ມີການກະທຳການດີຕໍ່ກັນແລະກັນ, ມີການເມດຕາສົງສານເຊິ່ງກັນແລະກັນ ແລະ ມີຄວາມສຸກຢູ່ໃນຄອບຄົວ, ຫຼາຍໆຄອບຄົວຖ້າເປັນແບບນີ້ກໍທຳໃຫ້ເປັນບ້ານ, ຫຼາຍໆບ້ານທີ່ມີຄວາມສຸກກໍທຳໃຫ້ເປັນເມືອງ, ຫຼາຍໆເມືອງທີ່ມີຄວາມສຸກກໍທຳໃຫ້ເປັນແຂວງ, ໃຫ້ເປັນປະເທດ ຫຼື ເປັນໂລກນີ້ມີຄວາມສຸກດ້ວຍ. ເພາະສະນັ້ນ ຄອບຄົວນັ້ນເປັນເໝືອນກັບໂຮງຈັກໂຮງງານໃຫຍ່ອັນໜຶ່ງ ຊຶ່ງຜະລິດເຄື່ອງໃຊ້ອອກສູ່ຕະຫຼາດໂລກ. ເຄື່ອງໃຊ້ນັ້ນກໍຄືມະນຸດ, ຄອບຄົວເປັນຜູ້ຜະລິດຄົນງານ. ເພາະສະນັ້ນ ຄົນຢູ່ໃນໂລກນີ້ທີ່ຈະມີປະສິດທິພາບທີ່ດີ ມັນກໍຂຶ້ນຢູ່ກັບຄອບຄົວ, ເພາະວ່າຄອບຄົວນັ້ນເປັນບ່ອນອົບຮົມ, ເປັນບ່ອນສັ່ງສອນ, ເປັນບ່ອນດັດແປງແກ້ໄຂຊີວິດຂອງຄົນໃຫ້ເປັນຄົນດີ, ເປັນຄົນສິນລະທຳ, ເປັນຄົນທີ່ມີຄວາມຮັກ, ເປັນຄົນທີ່ສ້າງແຕ່ຄຸນງາມຄວາມດີ, ມັນຂຶ້ນຢູ່ກັບຄອບຄົວ. ເພາະສະນັ້ນ ຢາກຈະໃຫ້ເຮົາມາພິຈາລະນາຊີວິດຄອບຄົວຂອງພວກເຮົາ ປັດຈຸບັນນີ້ມັນເປັນໄປຕາມທີ່ພະເຈົ້າໄດ້ຊົງບົ່ງໄວ້ ຫຼື ບອກໄວ້ຫຼືບໍ່? ພະເຈົ້າເປັນຜູ້ສະຖາປະນາຄອບຄົວຂຶ້ນ, ເພາະສະນັ້ນ ພະອົງກໍຍ່ອມມີ direction ຫຼືວ່າມີຄຳແນະນຳໃຫ້ເຮົາປະຕິບັດ ເພື່ອເຮົາຊິໄດ້ມີຄອບຄົວທີ່ເຕັມໄປດ້ວຍຄວາມຮັກ, ເຕັມໄປດ້ວຍຄວາມສຸກ, ເຕັມໄປດ້ວຍຄວາມຊື່ນຊົມຍິນດີທີ່ເຮົາຢູ່ຮ່ວມກັນ. ພະເຈົ້າມີ direction ໃຫ້. ມັນກໍເໝືອນກັບທີ່ເຮົາໄປຊື້ໂຕະ ຫຼືວ່າຊື້ເຮືອນນ້ອຍຫຼັງບ້ານ ທີ່ເຮົາຊິເອົາມາປະກອບສ້າງຂຶ້ນ. ມັນກໍມີ direction ແນະນຳໃຫ້. ແຕ່ວ່າຫຼາຍຄົນເມື່ອຊື້ມາແລ້ວຂີ້ຄ້ານອ່ານ direction ບໍ່ຢາກອ່ານ ກໍເລີຍປະກອບເຂົ້າໂລດ. ຄິດວ່າອັນນີ້ມັນເປັນສ່ວນທີ່ຈະຕ້ອງເອົາມາຕິດຕໍ່ກັບອັນນີ້ ກໍເອົາມາຫັນ. ເມື່ອເຮົາປະກອບເຂົ້າໄປແລ້ວ ເອ ມັນເປັນຫຍັງຈຶ່ງບໍ່ຖືກ? ມັນຄືບິດລິງລັງງາງຢູ່ຈັ່ງຊີ້. ບັດເວລາເຮົາມາອ່ານເບິ່ງ direction ບອກ ໂອ້ຍ ບໍ່ຖືກແລ້ວ ເພາະວ່າເອົາ